ຖ້າທຸກຄົນຕິດລົບ ແລ້ວທຸກຄົນຈະມີວິທີແກ້ໄຂແບບໃດໃຫ້ປອດໄພກວ່າການເດີນເງິນ ຫຼື ຈະເວົ້າງ່າຍໆກໍຄື ການແກ້ພອດແບບປອດໄພກວ່າມາຕິງເກວ? ດຽວຄິມຈະສະຫຼຸບສັ້ນໆໃຫ້ທຸກຄົນຟັງນຳກັນ ໃນການແກ້ພອດຕິດລົບແບບປອດໄພ. ການແກ້ພອດ ຫຼາຍໆຄົນກໍຈະນຶກເຖິງມາຕິງເກວ ຫຼືວ່າການຄູນເງິນເປັນຫຼັກນັ້ນເອງ ຫຼືຈະເວົ້າງ່າຍໆກໍຄືການບໍລິຫານເງິນ. ແຕ່ຖ້າເຮົາໃຊ້ການບໍລິຫານເງິນແລ້ວມັນຍັງບໍ່ໄດ້ຜົນ, ທຸກຄົນລອງມາເດີນເງິນແບບສະເໝີເບິ່ງ. ການເດີນເງິນສະເໝີ ແລະ ມາຕິງເກວຈະເປັນແບບໃດ? ດຽວຄິມຈະຍົກຕົວຢ່າງຂໍ້ດີ ແລະ ຂໍ້ເສຍໃຫ້ທຸກຄົນຟັງນຳກັນ. ໜຶ່ງ, ການເດີນເງິນແບບມາຕິງເກວ. ມາຕິງເກວທຸກຄົນຈະຮູ້ໃນນາມການຄູນເງິນ ຫຼື ການບໍລິຫານເງິນ. ຫຼັກໆກໍຈະຄູນເງິນປະມານ 4 ຫາ 5 ອໍເດີ ຫຼື 6 ອໍເດີນັ້ນເອງ. ຖ້າທຸກຄົນວິນໃນອໍເດີທີ 4 ຫຼື ອໍເດີທີ 5 ທີ 6 ຫຼືແມ້ວ່າອໍເດີທີ 3 ໃນການຄູນເງິນ, ທຸກຄົນກໍຈະໄດ້ທັງຕົ້ນທຶນ ແລະ ກຳໄລກັບຄືນມາໃນຂໍ້ດີຂອງມາຕິງເກວ. ແຕ່ທຸກຄົນມາຟັງຂໍ້ເສຍນຳກັນ. ຖ້າທຸກຄົນພາດຮອດ 5 ອໍເດີ, ທຸກຄົນກໍຈະເສຍເບິດເລີຍ. ເວົ້າງ່າຍໆກໍຄືເສຍຫຼາຍ. ຖ້າໄດ້ກໍຄືໄດ້ຫຼາຍ, ເສຍກໍຄືເສຍຫຼາຍ. ຄິມຈະຍົກຕົວຢ່າງໃຫ້ງົບ 200 USDT ເດີນເງິນຢູ່ທີ່ 2 ຫຼຽນ. 2 ຫຼຽນ ອໍເດີທີ 1, ອໍເດີທີ 2 4 ຫຼຽນ, ອໍເດີທີ 3 8 ຫຼຽນ, ອໍເດີທີ 4 16 ຫຼຽນ, ອໍເດີທີ 5 ແມ່ນ 32 ຫຼຽນ. ຖ້າພາດຮອດ 5 ອໍເດີ, ທຸກຄົນມາສະເລ່ຍເບິ່ງວ່າມັນຈະສູນເສຍໄປເທົ່າໃດ? ແມ່ນເຮົາຈະເສຍເງິນຢູ່ທີ່ 62 ຫຼຽນ ຈາກຕົ້ນທຶນ 200 ຖືວ່າເສຍຫຼາຍເລີຍ. ອັນນີ້ຄືຂໍ້ເສຍຂອງມາຕິງເກວ. ຖ້າທຸກຄົນມີຕົ້ນທຶນໜ້ອຍ, ທຸກຄົນກໍຄູນເງິນບໍ່ຮອດ. ແຕ່ມາເບິ່ງໃນມຸມມອງຂອງການເດີນເງິນແບບສະເໝີ ຫຼື ອີກວິທີໜຶ່ງທີ່ປອດໄພກວ່າ, ນັ້ນກໍຄືປອດໄພຕໍ່ພອດຂອງເຮົາເອງ. ຖ້າທຸກຄົນມີງົບຢູ່ທີ່ 200 USDT ການເດີນເງິນແບບສະເໝີນີ້ຖືວ່າໂອເຄເລີຍ. ເລີ່ມຕົ້ນເດີນຢູ່ທີ່ 4 USDT ຫຼືວ່າ 4 ຫຼຽນ, ຈະໄລ່ພຽງແຕ່ 2% ຂອງຕົ້ນທຶນເທົ່ານັ້ນ. 2% ຂອງຕົ້ນທຶນເນາະ, ເລີ່ມຕົ້ນ 4 ຫຼຽນ. ຖ້າອອກໄປ 4 ຫຼຽນ, ຖ້າທຸກຄົນໄປຮອດ 5 ອໍເດີ, ຖ້າສູນເສຍ, ທຸກຄົນຈະເສຍພຽງແຕ່ 20 USDT ເທົ່ານັ້ນ. 20 USDT ມາລົບໃສ່ຕົ້ນທຶນ 200 ຈະເຫຼືອພຽງ 180 ຫຼຽນ, ເສຍພຽງແຕ່ 20 ຫຼຽນຂອງຕົ້ນທຶນ, ກໍຄືຈະເສຍໜ້ອຍກວ່າການຄູນເງິນ. ການຄູນເງິນນີ້ງົບ 200 ເນາະ, ຈະເສຍ 60 ປາຍຫຼຽນ, ແຕ່ການເດີນເງິນສະເໝີນະ ຈະເສຍພຽງແຕ່ 20 ຫຼຽນ. ແຕ່ການຄູນເງິນແບບສະເໝີນີ້ ການແກ້ພອດກໍຈະໃຊ້ເວລາດົນກວ່າ. ເວົ້າງ່າຍໆ ຄືໃຊ້ເວລາຍາວໃນການແກ້ພອດ, ແຕ່ແນ່ນອນຄວາມສ່ຽງມັນຈະໜ້ອຍ. ຖ້າພາດຮອດ 5 ອໍເດີ ເຮົາກໍຄວນຢຸດແລ້ວເນາະທຸກຄົນເນາະ. ບໍ່ວ່າຈະເປັນການແກ້ພອດແບບການຄູນເງິນ ຫຼື ການແກ້ພອດແບບເດີນເງິນສະເໝີກໍເຊັ່ນດຽວກັນ. ຖືວ່າວິທີທີສອງ ການເດີນເງິນແບບສະເໝີ ແມ່ນເຮົາຈະເນັ້ນຮັກສາພອດເປັນຫຼັກ, ແກ້ພອດໄລຍະຍາວ, ອາດຈະໃຊ້ເວລາແດ່ເນາະທຸກຄົນເນາະ, ແຕ່ເຮົາຍັງຮັກສາພອດເຮົາໄດ້ຍາວນານ, ໂອກາດເຂົ້າຕະຫຼາດຄ່ອນຂ້າງຈະຫຼາຍ. ແລ້ວຄວາມຮູ້ກະຕ້ອງແໜ້ນນຳ. ຖ້າທຸກຄົນເຈີຕະຫຼາດທີ່ງາມນະ ອອກໄປ 5 ອໍເດີ, ອໍເດີລະ 4 ຫຼຽນ, ແນ່ນອນທຸກຄົນກໍຈະໄດ້ກຳໄລມາຫຼາຍເລີຍແຫຼະ. ສະນັ້ນ ວິທີທີ່ປອດໄພອີກໜຶ່ງວິທີກໍຈະເປັນການເດີນເງິນແບບສະເໝີ. ສຳລັບຄລິບນີ້ຂໍຂອບໃຈທຸກຄົນທີ່ເບິ່ງຈົນຈົບເນາະ. ຄິມກໍຈະມາແຊຄວາມຮູ້ໃຫ້ທຸກຄົນເພີ່ມເຕີມອີກເລື້ອຍໆ. ການເທຣດ ການລົງທຶນມັນມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆ ກ່ອນທີ່ຈະເຂົ້າມາລົງທຶນເດີ້.